ກິລາມະຫາວິທະຍາໄລອາຊຽນ. ໃນ 2 ປີຜ່ານມານັ້ນ ລາວເຮົາໄປຜ່ານເຂົ້າໄປໃນຮອບຊິງຢູ່ທີ່ຊຽງໃໝ່ ປະເທດໄທ. ຖານະເຈົ້າພາບ ດຽວນີ້ເຂົ້າມາເຖິງຮອບຊິງ ຕັ້ງເປົ້າໄວ້ກໍຄືຫຼຽນຄຳ ເບິ່ງວ່າຈະປະສົບຜົນສຳເລັດຫຼືບໍ່ ຈະສ້າງອີກປາກົດການໜຶ່ງແກ່ວົງການບານເຕະລາວໄດ້ຫຼືບໍ່ໃນລຸ້ນນີ້. ໄດ້ລົງໄປຢາມເຖິງຄ້າຍຝຶກຊ້ອມເລີຍ ໄປໃຫ້ກຳລັງໃຈ. ຕອນນີ້ເປັນຂວັນ ແລະ ກຳລັງໃຈໃຫ້ກັບນັກເຕະ ກໍຕ້ອງສ້າງປະຫວັດສາດໃຫ້ໄດ້. ບານເຕະນີ້ໃນລຸ້ນໃດເຮົາກໍຍັງບໍ່ເຄີຍໄດ້ຫຼຽນຄຳຈັກເທື່ອ. ບໍ່ໄດ້ລຸ້ນໜຶ່ງກໍມາເອົາລຸ້ນໜຶ່ງ ເພື່ອເປັນການສ້າງແຮງບັນດານໃຈໃຫ້ກັບລຸ້ນຕໍ່ໄປ. ເປັນໂອກາດໃຫ້ກັບທີມນັກສຶກສາໄທ ມາເຖິງຕັດໂດຍເຄນທອງ ຜ່ານຍາວໃຫ້ກັບສິດທິເດດເລີຍ. ເອົາລະ ສິດທິເດດໄປແລ້ວ ຕອນນີ້ສິດທິເດດເຖິງບານກ່ອນ ສິດທິເດດເຖິງບານໄປຈັງຫວະໜຶ່ງ ສິດທິເດດມີໃນມີບໍ່? ສິດທິເດດໄຫຼເຂົ້າມາໃຫ້ປະເສີດສັກ ປະເສີດສັກລອງບານເອົາໄວ້ ລໍຖ້າໝູ່ກ່ອນ ຕອນນີ້ປະເສີດສັກໄດ້ ໂອ້ຍ ໂອເລ່ ເອີຍ ບານໄປລໍຖ້າຢູ່ ຍິງເລີຍກໍບໍ່ຍິງ. ເອົາລະ ທີມເນີ້ຍ ຕ້ອງຕັ້ງຫຼັກໃນນີ້ລະ ຄົງຈະຍິງລະ ເບິ່ງລັກສະນະ ບໍ່ເຄີຍຍິງເຂົ້າເທື່ອໜຶ່ງ. ໂຕ່ງເຂົ້າມາ ບໍ່ຜ່ານສາຍຊົນ ແຖວສອງຍິງກັບເຂົ້າມາ ໂອ້ ເຂົ້າໄປແລ້ວ. ໂອ້ ຖືວ່າເປັນຈັງຫວະທີ່ກັນໄດ້ແລ້ວ ຈັງຫວະທຳອິດ ແຕ່ວ່າແຖວສອງ ໝາຍເລກ 14 ທາງດ້ານອັນນັນນັ້ນ ຍິງລູກນີ້ ໂອ້ ສວຍງາມອີ່ຫຼີ ກໍຕ້ອງຍອມຮັບເລີຍ ທາງດ້ານແສງອາທິດນັ້ນອອກມາໄກ ຈັງຫວະນີ້ ກອງເຊຍນີ້ກໍຍັງໃຈຈົດໃຈຈ່ໍຢູ່ ປານໃດປະຕູຈະມາຕອນນີ້ ກໍຍັງມ່ວນກັນໄປຕະຫຼອດ. ໂຫນຂຶ້ນໄປ ກັບເຂົ້າມາ ສາຍຊົນ ຈັງຫວະນີ້ໄປເຂົ້າທາງຂອງນັກສຶກສາໄທ ໄດ້ໂອກາດອີກເທື່ອໜຶ່ງ ຢູ່ໃນເຂດໜ້າປະຕູ ຕັດສິນໃຈຍິງ ບໍ່ຜ່ານມືແສງອາທິດ ໃຫ້ທີ່ປະເສີດສັກ ສາຍຊົນ ຂວັນຕາ ຂວັນຕາລາກເຂົ້າໄປກາງ ເອົາລະ ໄດ້ໂອກາດແລ້ວ ສົມປອງ ມີແກ້ວວຽງເພັດ ຕັດພາ ໂອ້ ບານບໍ່ໂດ່ງເລີຍເນາະ ເສຍຈັງຫວະໄປ. ແລ້ວຕອນນີ້ເປັນໂອກາດ ໂອ້ ອັນຕະລາຍຕອນນີ້ ອະນຸສັກລາກໄປເລືອກມຸມຍິງ ຖືວ່າຈົບເລີຍຕອນນີ້. ຫຼັງຈາກທີ່ວ່າບຸກໜຶ່ງບຸກເພີນ ລືມທາງແດນຫຼັງເລີຍ ນັກສຶກສາຂອງມະຫາວິທະຍາໄລຂອງລາວ. ຈັງຫວະນີ້ກໍເປັນໝາຍເລກ 12 ທີ່ວ່າເຕະບານໂດ່ງຍາວມາໃຫ້ນີ້ ກໍລາກບານຫຼຸດເຂົ້າໄປຍິງປະຕູທີສອງ ເບິ່ງຄືນອີກທີໜຶ່ງຈັງຫວະນີ້. ແສງອາທິດນັ້ນກໍອອກມາໄກອີ່ຫຼີ. ໂອ້ ບໍ່ໄດ້ປະຕູຕີສະເໝີ ແຕ່ວ່າມາເສຍປະຕູທີສອງ ໂອກາດທີ່ຈະໄລ່ສະເໝີນັ້ນ ຄິດວ່າຕອນນີ້ໝົດແລ້ວ 2 ປະຕູຕໍ່ 0. ແລະ ກໍຖືວ່ານັກສຶກສາຂອງມະຫາວິທະຍາໄລຂອງໄທກໍມາຍິງປິດທ້າຍດ້ວຍໝາຍເລກ 12 ໃນການຕໍ່ໄລຍະເວລາ 10 ນາທີ. ຢ້ຳຄວາມປະລາໄຊໃຫ້ແກ່ນັກກິລາເປັນຄັ້ງທີສອງຕິດຕໍ່ກັນໃນນັດຊິງຊະນະເລີດບານເຕະຊາຍໃນກິລາມະຫາວິທະຍາໄລອາຊຽນ ຄັ້ງທີ 16 ທີ່ວ່າລາວເຮົາເປັນເຈົ້າພາບ. ຜ່ານມາ 90 ນາທີນັ້ນ ນັກສຶກສາຂອງລາວເຮົາຖືວ່າຫຼິ້ນໄດ້ເຕັມທີ່ແລ້ວ ຫຼິ້ນໄດ້ດີແລ້ວ ແຕ່ວ່າພະຍາຍາມຈະໂຫມເກມບຸກເພື່ອວ່າຈະເອົາປະຕູຕີສະເໝີ ແຕ່ວ່າມາຖືກຍິງປິດທ້າຍລູກນີ້. ກໍຫຼຽນຄຳນັ້ນກໍເປັນນັກກິລາຈາກມະຫາວິທະຍາໄລຂອງໄທ, ຫຼຽນເງິນນັກກິລາຈາກລາວ ແລ້ວກໍຫຼຽນທອງເປັນນັກກິລາຈາກມາເລເຊຍໃນບານເຕະຊາຍ.